ສະບາຍດີ, ຂ້າພະເຈົ້າຊື່ນາງໄອວິໄລສຸກ ຈະມາແກ້ວຽກບ້ານກ່ຽວກັບວິຊາເສັງເລຂາ. ຄຳຖາມທີ່ເພິ່ນໃຫ້ມາມີຢູ່ວ່າ ເປັນຫຍັງໃນຕອນບ່າຍເງົາຂອງວັດຖຸສິ່ງຂອງຈຶ່ງສັ້ນກວ່າຕອນເຊົ້າ? ສະນັ້ນເຮົາມາເບິ່ງກັນເນາະ. ອັນນີ້ແມ່ນດວງຕາເວັນຂອງເຮົາ ຕອນເຊົ້າ, ຕອນບ່າຍ, ຕອນແລງ. ຕອນເຊົ້າ ແສງຕາເວັນຈະກະທົບໃສ່ວັດຖຸ ເຮັດໃຫ້ວັດຖຸເກີດມີເງົາຍາວເນາະ. ເຮົາຈະສັງເກດເຫັນວ່າເງົາຍາວເນາະ. ໃນຕອນບ່າຍ ແສງຕາເວັນຈະຕັ້ງສາກກັບວັດຖຸ ເຮັດໃຫ້ວັດຖຸມີເງົາສັ້ນ ເຊິ່ງຈະມີເງົາສັ້ນເນາະ ອ້ອມຕົວມັນເອງ. ໃນຕອນແລງກໍເຊັ່ນກັນ ຄ້າຍຄືກັບຕອນເຊົ້າ ແສງຕາເວັນໃນຕອນແລງຈະກະທົບໃສ່ວັດຖຸ ເຮັດໃຫ້ວັດຖຸມີເງົາຍາວເນາະ. ມີເງົາຍາວ ຈະສັງເກດເຫັນເງົາຍາວເນາະ. ຟັງການລາຍງານກໍໝົດສ່ຳນີ້.